ບໍ່ ໂພດໂພ ຫຼາຍອີ່ຫຼີເນາະອັນນີ້ເນາະ. ທຸລະກິດເຈົ້າເນາະ. ທຸລະກິດສີເຫຼືອງເນາະ. ສີເຫຼືອງ ແຕ່ຍັງບໍ່ທັນເບິດບໍ່? ໄດ້ເຍອະມາກ ໄດ້ເຍອະ ເອົານະ. ດີແລ້ວ. ເຍອະໄດ້ ໄດ້ເຍອະ. ຢ້ານບໍ່? ກິນຂະໜົມ. ຢາກກິນຂະໜົມ. ຫຼານບໍ່? ໂດຍ ສະບາຍດີ. ຄິດວ່າລູກ ນີ້ ຫຼານສາວເຮງເນາະ. ຫຼານ ຫຼານ ຫຼານ. ນີ້ຂະໜົມ. ນີ້ຂະໜົມນີ້ ແກະດູ ແກະດູ. ແກະເອົາໃຫ້ຫຼານສາວເຮງນີ້. ສີເຫຼືອງ ສີເຫຼືອງ ເຫຼືອງເຕື່ອມເນາະ. ໂອ້ ໄປເບິ່ງພີ້ກ່ອນ ເຮົາກໍໄດ້ເນາະ. ພີ່ນ້ອງເອີຍເນາະ ບໍ່ໄດ້ມາບ້ານນ້ອງນ້ຳນີ້ກໍປະມານ 8 ວັນ ພີ່ນ້ອງເອີຍເນາະ. ເປັນແນວໃດ? ເມື່ອຍ. ເມື່ອຍບໍ່? ພີ່ນ້ອງເອີຍເນາະ. ໂອ້ ໂຫ ເພິ່ນຕົ້ມໄວ້ແຕ່ດົນແຫຼະເນາະ ມັນຈົນຊິເປື່ອຍເບິດແຫຼະ. ເບາະ ຕົ້ມໄວ້ເປັນຊົ່ວໂມງແຫຼະ ເພິ່ນຈົນ ເພິ່ນພ້າວແລ່ນພຸ້ນແລ່ນພີ້ ພີ່ນ້ອງເອີຍເນາະ ແບບວ່າເຮັດຜູ້ດຽວເນາະ. ນ້ອງນ້ຳ ອໍ ໂອ້ ບໍ່ແມ່ນມັນຊິຈືດແລ້ວ ມັນເປື່ອຍເບິດລະ. ແມ່ນ ເຕັມຕິ ບໍ່ ຕົ້ມໄວ້ແຕ່ດົນ. ຮະ? ປັ້ນລະໄມ້ແນມກິນນີ້ມັນຊາ. ອໍ ຊື້ນຳກັນນີ້. ຊື້ນຳກັນແລ້ວກໍແບ່ງກັນບໍ່? ແມ່ນ. ແຕ່ວ່າຖ້າປະໄວ້ໃຫ້ມັນສຸກຄັກ ມັນກໍຈະມັນຊິເປັນຈັ່ງໃດເນາະ? ບໍ່ ຊິງບໍ່ຕ້ອງຢາກງານເດ້ ຊິງເນາະ ລໍບັດດົກເບຍ. ພໍ່ກັບແມ່ບໍ່ຢູ່ເນາະ? ອີແມ່ໄປຂາຍເດ້ ພໍ່ໄປຮັບອີແມ່ແລ້ວ. ອັນນີ້ກໍເອົາໄວ້ຂາຍມື້ອື່ນອີກນີ້ເນາະ? ແມ່ນ. ເອົາ ພີ່ນ້ອງເອີຍເນາະ ບໍ່ຈັກແລ່ນໄປເອົາໜໍ່ໄມ້ແດ່ ບໍ່ຈັກແລ່ນມາພີ້ແດ່ ອັນຫົວໝຸນເລີຍນ້ອງນ້ຳເນາະ. ຈົນວິນຫົວ ຈົນວິນຫົວເລີຍເນາະ. ໂອ້ຍເນາະ ນ້ອງກໍມີແຕ່ຜູ້ນ້ອຍໆຢູ່ ຜູ້ຊາຍໄປໃສເບິດຊະນ້ອງນ້ຳ ບໍ່ເຫັນມີຢູ່. ຜູ້ຊາຍໝົດເຂົາໄປເດີ. ເຂົາເຈົ້າໄປເຮັດວຽກເບິດແຫຼະ. ໂດຍ. ໄປຮັບຈ້າງ. ໂອ້ ປະໄວ້ດົນແລ້ວບໍ່ ພີ່ນ້ອງເອີຍເນາະ ມັນຈົນອັນນັ້ນເບິດແລ້ວ ນ້ອງນ້ຳເນາະ ເປັນແບບນີ້ເລີຍພີ່ນ້ອງ. ມັນຕ້ອງລວກພໍດີພໍດີ ມັນຈັ່ງໃສ່ຖົງ ມັນຈັ່ງງາມ. ໂອ້ຍ ແລ່ນແຕ່ພຸ້ນ ໂອ້ ຮະ ໄດ້ແຖມ ຢູ່ລໍເອົາ ມັນໜັກ. ບັດນີ້ເຈົ້າເຮັດແນວໃດບັດນີ້? ເຫັນສາວເຮງ ສາວເຮງມາສົ່ງແດ່. ໃຫ້ສາວເຮງສົ່ງບໍ່? ໂອ້ຍ ເຈັບ ເຈັບມືແລ້ວຢູ່. ພີ່ນ້ອງເອີຍເນາະ ຮຽບຮ້ອຍບາດນີ້ເນາະ. ນ້ອງຫຼ້າ ສະບາຍດີເດີ. ຫາກໍມາແຕ່ໃສລະ? ຫາກໍມາແຕ່ເຮືອນນ້ອງສາວ ຊວນສາວເຮງໄປປະຊຸມ. ໂອ້ ບໍ່ໄດ້ພໍ້ກັນປະມານທິດໜຶ່ງເນາະ. ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງ. ກົ້ນມັນລະບໍ່? ຍັງ. ປະຕູຄືວ່າຖອນມັນແບກສາມສີ່ມື້ ຄືວ່າຊັ້ນ. ເພິ່ນບໍ່ມີເຂົ້າກິນ ບໍ່ມີເຂົ້າກິນເດ້. ເປັນແນວໃດນ້າສາວເນາະ? ໄຄແດ່ລະບໍ່? ຍັງເຈັບຢູ່ເດ້ ແບບວ່າເຂົາໄປຮູດເຂົ້າເດ້ ຜົວເພິ່ນລະມີພໍ່ແມ່ນ້ອງ ແລ້ວກັບພີ່ນ້ອງເດ້ ເຂົາເຈົ້າໄປຮູດເຂົ້າເດ້ ແລ້ວນ້ອງໄປເຝົ້າເພິ່ນ. ເຈົ້າກໍເລີຍໄປເຝົ້າລາວ. ໂດຍ. ອໍ ມື້ໜຶ່ງສອງເທື່ອ ອາບນ້ຳ ອາບ ເຈົ້າອາບໃຫ້ພ້ອມ? ໂດຍ. ເອົາ ລາວເປັນໜັກຂະໜາດນັ້ນເລີຍບໍ່? ໂດຍ. ແບບວ່າຕ້ອງໂຈມ ຕ້ອງອາບນ້ຳໃຫ້? ໂດຍ ຕ້ອງໂຈມ ແລ້ວກໍນວດ. ເພິ່ນຍ່າງບໍ່ໄດ້ບໍ່ລະ? ຍ່າງໄດ້ ແຕ່ວ່າຍ່າງແບບວ່າມັນບໍ່ແຂງແຮງເດ້ ຍ່າງ ແບບວ່າ ຢ້ານເພິ່ນລົ້ມ ກ້າມເນື້ອອ່ອນແຮງເນາະ ແບບວ່າຍ່າງກໍແບບວ່າຊ່ອຍຕົວເອງກໍບໍ່ຢາກໄດ້ປານໃດແມ່ນບໍ່? ໂດຍ. ໂອ້ ຊິໄປອັນນັ້ນບໍ່? ຊິໄປບ້ານດົງບໍ່? ໄປວຽກບໍ່? ໄປເອົາເຄື່ອງ. ຢ້ານເຂົາເຈັບ. ດຽວຊິແວະໄປຫຼິ້ນນຳພໍ່ຕູ້ກ່ອນເນາະ ພໍ່ຕູ້ເລີມ ເພາະວ່າບໍ່ໄດ້ເຫັນກັນຫຼາຍມື້ແລ້ວພີ່ນ້ອງ. ຢ້ານວ່າພໍ່ຕູ້ ເວົ້າລາວສະບາຍດີບໍ່? ບໍ່ເຫັນຫຼາຍມື້ແລ້ວ. ກະເລື້ອຍໆຢູ່ຊ່ວງນີ້ນະ. ໂດຍ ມາເມື່ອວານນີ້ກະຄ່ຳ ພື່ອຊິຮອດ ພີ່ນ້ອງ ກໍເລີຍບໍ່ໄດ້ມາບ້ານສະກີ. ໄປຮອດແຕ່ບ້ານອັນນັ້ນ ບ້ານນ້ອງຫົວ ເມື່ອວານນີ້ວ່າຊິມາ ແຕ່ວ່າມັນຄ່ຳຫັ້ນນະ ກໍເລີຍວ່າ ເຫັນຢູ່ຄລິບ ເບິ່ງຢູ່ບໍ່? ໂດຍ. ໂອເຄ ໂອເຄ ດຽວພໍ້ກັນນ້ອງຫຼ້າ. ດຽວອ້າຍຊິໄປຫຼິ້ນນຳພໍ່ຕູ້ເລີມ. ລາວມາແລ້ວບໍ່ ຫຼືວ່າແນວໃດພໍ່? ມາແລ້ວ ລາວມາກ່ອນ ລາວມາ. ໂອເຄ ໂອເຄເນາະ ດຽວອັນອ້າຍຕາມຫຼັງ. ດຽວເບິ່ງນ້ອງນ້ຳເພິ່ນກ່ອນ. ນ້ອງນ້ຳວ່າຫົວຈົນໝຸນແລ້ວ ນ້ອງນ້ຳວ່າ ແລ່ນພຸ້ນແລ່ນພີ້ ຍອມຮັບວ່າຂະຫຍັນແຮງນ້ອງນ້ຳເນາະ. ອີ່ຫຼີເນາະ. ໂດຍ. ນ້ອງຫຼ້າເນາະ. ໂດຍ ໂດຍ. ອໍ ໂຕ ມັນຊິເປັນລົມລາວວ່າ ມຶງວ່າຜູ້ ໜໍ່ໄມ້ພັດຕົ້ມໄວ້ດົນ ບາດນີ້ໄປເອົາໜໍ່ໄມ້ຢູ່ເຮືອນແມ່ເຈົ້າ. ໜ້າຊ່ວຍລະ. ເຂົ້າກໍຕາກມ້ຽນອີກຜູ້ ຈັກໜ້ອຍຝົນຕົກມາຢ້ານບໍ່ທັນຢູ່ນີ້ ເຂົາວ່າເນາະ. ປະເລີຍບໍ່? ປາດໂທ້ ຢ້ານບໍ່ທັນເນາະ. ມັນເບິດ ມັນຊິເບິດເພິ່ນແລ້ວພຸ້ນນະຜູ້. ໂອ້ ນ້ອງນ້ຳນີ້ຂະໜາດເລີຍເນາະຫຼ້າເນາະ ແລ່ນພຸ້ນແລ່ນພີ້ ເອົາມາຕົ້ມບາດນີ້ ເປັນລົມໂລດຈັກໜ້ອຍນີ້. ໂອ້ ເຈົ້າບໍ່ເຫັນແລ້ວ ມຶງວ່າລາວ. ໂອ້ ເວລາເຮົາ ເວລາວ່າເຮົາເບິ່ງຄລິບ ບໍ່ ແບບວ່າຢູ່ເຮືອນນາຊາ ແບບວ່າບໍ່ມີໝູ່ຫຼິ້ນເລີຍເດ້ ແບບວ່າເບິ່ງແຕ່ເພິ່ນເດ້ ຄັນເວລາວ່າງ ເວລາວ່າງລະ ບໍ່ ຫຼິ້ນໂທລະສັບເບິ່ງຄລິບ ບໍ່ວ່າງກໍບໍ່ໄດ້ຫຼິ້ນ. ເນັດມີຢູ່ບໍ່ຢູ່ຫັ້ນ? ມີ ແຕ່ເຮົາແບບວ່າເຮົາດູແລຄົນເຈັບເດ້ ເຮົາຊິວ່າງຫຍັງ? ລູກລາວເປັນແນວໃດນັ້ນນີ້? ລູກລາວແຂງແຮງ. ແບບວ່າໃຫຍ່ຂຶ້ນກວ່າເກົ່າບໍ່? ໂດຍ ກໍກວ່າເກົ່າໜ້ອຍໜຶ່ງ. ໃຫຍ່ກວ່າຫຼານເຈົ້າຢູ່? ບໍ່ ຫຼານຂ້ອຍ ຫຼານເຈົ້າໃຫຍ່ກວ່າ. ໂດຍ. ແຕ່ວ່າລາວກໍກິນນົມປົກກະຕິແມ່ນບໍ່? ໂດຍ. ຄົນນ້ອຍຫັ້ນໃດ? ໂດຍ. ຄືຢູ່ຊະເນາະ ຄິດວ່າລາວບໍ່ກິນນົມກິນຫຍັງຊະດອກເນາະ. ພີ່ນ້ອງເອີຍເນາະ ໂອ້ ນ້ອງນ້ຳ ປໍ ເຈົ້າບໍ່ໄດ້ເຂົ້າມານີ້ຈັກມື້ແລ້ວລະ ມາຫານ້ອງນ້ຳນີ້? ມື້ວານນີ້ເຮົາ ມາຢູ່ ມື້ວານນີ້ ແວະຢູ່. ສ່ຳນີ້ເດ້ ເຮົາໄປຫຼິ້ນເຮືອນລາວ ເຮົາແບບວ່າເຮົາຄິດຮອດເດ້ ແບບວ່າ ບໍ່ໄດ້ເຫັນກັນຫຼາຍມື້ເນາະ. ໂດຍ. ເຮົາໄປແຕ່ເຮືອນແຕ່ຊາວເດ້. ລາວບໍ່ວ່າງຊ່ວງນີ້ເນາະ ເນາະຫຼ້າເນາະ ແບບນ້ອງນ້ຳນີ້ເຮັດແບບເຮັດວຽກຕະຫຼອດເລີຍ. ໄປເອົາມາຈັກໜ້ອຍວິນຫົວເປັນລົມໄດ້ຈັກໜ້ອຍນີ້. ກິນຢູ່ບໍ່ເຮໂມບອຍນະ? ຍັນບໍ່ຊົງເດ້ ບໍ່ມີນ້ຳສະອາດອີກເດ້ເນາະ. ໂອ້ ເບິ່ງນີ້ລາວໃສ່ ໂອ້ຍ ເຮົາບໍ່ໄຫວບໍ່ ເຮົາເຮັດວຽກໃສ່ຊຸດຜິວເບິ່ງ ເຮົາຢາກຊິລົບເຮົາ ເນາະ. ໂດຍ. ເຮົາບໍ່ໄດ້ຖອນໝັ້ນລະ ເບິດເດືອນນີ້ເດືອນໜ້າເນາະ. ຄັນໝູ່ຖອນ ຖອນກັນ ໝູ່ບໍ່ໄດ້ຖອນ. ອໍ ມັນເບິດຜົນ ມັນເບິດຜົນອັນນີ້ ລໍກ່ອນເນາະ. ເຮົາຖອນຍາມນີ້ລຳບາກ ຄືປະຕູ 7 ປີຫັ້ນແຫຼະ ລົດຫຍັງກໍແກ່ບໍ່ໄດ້ເດ້ ທາງມັນຍາກ. ລາວຂົນ ລາວຂົນສາມມື້. ໂດຍ. ລາວຂົນສາມມື້ ລາວວ່າຈັ່ງໄດ້ລົດໄຖໜຶ່ງ ພີ່ນ້ອງເອີຍເນາະ. ເປັນຕາກະບາບລາວຢູ່ ແບບວ່າລາວບໍ່ມີເຂົ້າກິນຫັ້ນນະ ລາວຖອນ. ສຽງໃຫ້ເຂົ້າລາວເລີຍ ເພາະວ່າຄັນຜົວມີນີ້ກໍຊິຈົ່ງກ່ອນ. ຍັງໄຄແດ່ວ່າມັນໄດ້. ອ້າວ ບາດນີ້ເນາະ ນ້ອງເຮງກັບນ້ອງຫຼ້າເພິ່ນຊິໄປອັນນັ້ນພໍດີ ພີ່ນ້ອງເອີຍເນາະ ຊິໄປວຽກໜ້ອຍໜຶ່ງຢູ່ບ້ານດົງໃກ້ໆນີ້ເນາະ. ເພິ່ນແວະມາ ພໍດີຖືກຈັງຫວະເພິ່ນມາເຮືອນນ້ອງນ້ຳ ມານຳນ້ອງເຮງເພິ່ນໄປ ພີ່ນ້ອງເອີຍເນາະ. ດຽວຈັ່ງຊິໄປແວະຫາພໍ່ລາວກ່ອນໜ້ອຍໜຶ່ງ. ຂ້ອຍໄປແລ້ວລອບໜຶ່ງ ວ່າບໍ່ເຫັນຄົນຢູ່ຫັ້ນ ແບບວ່າບໍ່ມີໃຜເດ້ເນາະ. ນ້ອງນູລາກໍບໍ່ເຫັນ. ນູລາໄປຂຸດຈິລໍຫາກະມາ. ໄດ້ບໍ່? ບໍ່ເຫັນໄດ້ ໄດ້ 20 ໂຕ. ໄດ້ 20 ໂຕ ມັນບໍ່ຢາກມີເນາະ ມັນຢາກອຶດແຫຼະເນາະ. ໄປພຸ້ນລະ ດຽວຈັ່ງອັນນັ້ນ ດຽວຈັ່ງໄປເນາະ. ໂທ້ ໂອ້ ເອີ ນ້ອງເພັນເນາະ ນ້ອງທາຍ ໝານແທ້ ໝານຄົນແທ້ອັນນີ້ນະ ເຫົ່າກະທຶກຢູ່. ຮູ້ຈັກສຽງຫຍັງ ສຽງຢາ ນ້ອງນ້ຳຄືເສັ້ນແທ້ ຮະ? ອໍ ມືເສັ້ນອີ່ຫຼີພີ່ນ້ອງພຸ້ນ. ເມື່ອຍກໍພັກຜ່ອນກ່ອນກວ່າເນາະ ຈັກໜ້ອຍ ຈັກໜ້ອຍຫາມກັນສົ່ງໂຮງໝໍຈັກໜ້ອຍນີ້. ຮະ? ພັກຜ່ອນເຮັດບໍ່ແລ້ວ. ໃຄແນ່ແຕ່ມີໝູ່ມາຊ່ອຍຈັກເລັກຈັກໜ້ອຍເນາະ. ນາຍຕາອີຫຍັງທັກ ຊິພາກັນໄປອັນນັ້ນເນາະ ບ້ານດົງເນາະ. ໂດຍ. ນ້ອຍ ໜ້າໄປເຊົາ ຄົນລະສາມ ຂອບໃຈເດີ ຂອບໃຈບ່າວໄລບໍ່? ຂອບໃຈບ່າວໄລແລ້ວ ແລ້ວກໍຂອບໃຈທຸກຄົນ ຂອບໃຈທຸກຄົນບໍ່? ນີ້ເນາະ ໜໍ່ໄມ້ມື້ນີ້ເນາະ ມີແຕ່ໂຕໃຫຍ່ໆ ມັນຄືໜໍ່ໄມ້ຫຍັງນີ້ນະ? ບໍ່ ໄປແລ້ວບໍ່? ບາຍບາຍລະ ໂດຍ ໂດຍ ໂອເຄ ໂອເຄ ປະມານ 4 ໂມງ 5 ໂມງກໍຈະປິດ ຈົນວ່າບໍ່ໄດ້ເຄື່ອງ ເອົາອັນ ຜິວຂາວບໍ່? ນ້ອງເພັນມາຊ່ອຍແຕ່ຈັກໂມງ? ແຕ່ ຮະ? ເຮັດກິນຈັກໂມງ? ແຕ່ເຮັດພຸ້ນລະ 1 ໂມງ 2 ໂມງ ໜ້າແດງໝົດເລີຍນ້ອງນ້ຳເນາະ ໂພດໂພ ເສັ້ນກິນເຂົ້າຢູ່ບໍ່ນ້ຳ? ຍັງບໍ່ໄດ້ກິນເຂົ້າເຊົ້າບໍ່? ເຂົ້າເຊົ້າກິນແລ້ວ ເຂົ້າທ່ຽງຍັງ ອໍ ມັນຢາກເດ້ ມັນເສັ້ນນະ ເຮັດງານພິລຶກພິລ່ຳເດ້ນີ້ເນາະ ຢ້ານບໍ່ທັນແມ່ເອົາໄປຂາຍມື້ອື່ນພີ່ນ້ອງເອີຍເນາະ ເພາະວ່າແມ່ລາວນະໄປອັນນັ້ນແລ້ວ ໄປຂາຍມື້ນີ້ນະ ມື້ອື່ນໄປຂາຍອີກນີ້ເນາະ ເພາະວ່າຊ່ວງນີ້ກຳລັງຊ່ວງເຮັດວຽກພໍດີພີ່ນ້ອງເນາະ ກຳລັງກອບໂກຍຢູ່ເນາະ ເຮັດແນວໃດເນາະ ເພາະວ່າຖ້າມັນເບິດແລ້ວກໍແລ້ວແຫຼະພີ່ນ້ອງເອີຍເນາະ ກໍບໍ່ຈັກຊິເຮັດຫຍັງແລ້ວບາດນີ້ເນາະ ຊ່ວງນີ້ລາວເລັ່ງເຕັມທີ່ຊ່ວງນີ້ນະເນາະ ເລັ່ງຫາເງິນກ່ອນເນາະ ພໍໄດ້ຊື້ເຂົ້າໃໝ່ ໂອ້ ເຂົ້າໃໝ່ລາວກໍຕາກຢູ່ຕົວະນະ ອັນເດ ພີ່ນ້ອງເອີຍເນາະ ຍັງບໍ່ໄດ້ກູ້ເລີຍເນາະ ມັນແຫ້ງແລ້ວບໍ່ນ້ອງນ້ຳ? ຈັກແຫຼະ ມັນແຫ້ງນະ ເຂົ້າໄປຮູດຢູ່ໃສເຂົ້າໂຕນີ້ນະ? ເຂົ້າໂຕນັ້ນເດ້ ທີ່ວ່າຮູດຢູ່ນີ້ນີ້ນະ ໂດຍ ໄດ້ແຕ່ສາມເປົາ ສາມເປົາບໍ່? ໂດຍ ເປົາໜຶ່ງໝົດຕຳໃຫ້ທີມງານ ຍັງເຫຼືອສອງເປົາ ບ່າວໄລຍັງບໍ່ມີ ບ່າວໄລເມືອບໍ່ໄດ້ບອກເດ້ ບ່າວໄລເມືອບອກແດ່ເດີວ່າ ບ່າວໄລເມືອບອກນ້ອງນ້ຳແດ່ວ່າ ນ້ອງນ້ຳວ່າຢາກຕຳເຂົ້າໃຫ້ ຕຳເຂົ້າຫຍັງເອີຍ? ນີ້ເຂົ້າໄຮ່ເດ້ ໂອເຄ ໂອເຄ ເມືອອັນເຮັດບັງຄະລາມກິນກໍຄັກຢູ່ເດ້ເນາະ ເສັ້ນຂະໜາດນ້ອງນ້ຳເນາະ ລາວແລ່ນເດ້ ລາວແລ່ນແບບວ່າຢ້ານບໍ່ທັນ ຢາກປອກໆເດ້ ໄລ່ໄຂ່ຍ້ອຍເດ້ ໂອ້ຍເນາະ ຍອມຮັບລາວຢູ່ ວ່າລາວແບບ ຊ່ວງນີ້ລາວແບບເຮັດງານເຕັມທີ່ເດ້ເນາະ ຫາຜົວມາຊ່ອຍເດີ ໂອ້ ບໍ່ມີຜົວ ເຮັດຜູ້ດຽວເມື່ອຍເດ້ນ້ອງນ້ຳ ຄືໜ້າກໍຢາກແບບເພື່ອນນະ ຜົວຂ້ອຍສາວເພັນແຫຼະມາຊ່ອຍ ແມ່ນບໍ່? ມີເລີຍເດ້ ມີແລ້ວບໍ່? ໃຜ? ເຮົານີ້ແຫຼະເປັນຜົວສາວນ້ຳ ຫາຄູ່ຄອງມາຊ່ອຍແລ້ວບໍ່? ຊ່ອຍກັນເຮັດ ໂຕນີ້ລູກ ອັນນີ້ລູກບໍ່? ອັນນີ້ລູກ ລູກ ນ້ອງຊາຍເປັນລູກ ລູກນີ້ລູກຊິສ່ຳກັບອ້າຍພໍ່ແຫຼະເນາະ ແມ່ນ ອັນນີ້ພໍ່ນີ້ເນາະ ພໍ່ເດ້ ພໍ່ນ້ອຍກວ່າແມ່ ພໍ່ທັງສູງ ທັງສູງທັງຈ່ອຍ ຄືຜີເປດ ພໍ່ສູງບໍ່? ແມ່ສູງເນາະ ແມ່ສູງ ພໍ່ເຕ້ຍ ແມ່ສູງ ພໍ່ເຕ້ຍ ກໍໄດ້ແນວແມ່ ລູກກໍໄດ້ ລູກເຕ້ຍເນາະ ລູກມັນຄືແມ່ ໄອ້ແນວພໍ່ເລີຍ ພໍ່ເຕ້ຍ ພໍ່ເຕ້ຍ ທາງນັ້ນກໍຄຽດໄດ້ ທາງນັ້ນ ໂອ້ຍ ຄຽດ ຄຽດເຕ້ຍ ຄຽດຢູ່ບໍ່ສາວເພັນ? ບໍ່ ວ່າບໍ່ເຕ້ຍ ບໍ່ຄຽດ ຄຽດເຮັດຫຍັງ ຊຸມອ້າຍ ເລື່ອງທຳມະຊາດເນາະ ແມ່ນ ມັນບໍ່ໄດ້ອັນນັ້ນນະ ແຕ່ກີ້ຂ້ອຍຄຽດຢູ່ຈ້ະ ມື້ນີ້ຂ້ອຍເຊົາຄຽດ ບໍ່ ແຕ່ກີ້ ໂອ້ຍ ໃຜເວົ້າ ຫຶດໆແລ້ວຕິ ຫຶດເດ້ຂ້ອຍນະ ເຮົາບໍ່ຄຽດນະ ບໍ່ ຂ້ອຍຈັບມີດໄປຟາດໂດນບໍ່? ບໍ່ຄຽດດອກ ບາງຄົນກໍເອີ້ນຢູ່ເຕ້ຍຢູ່ ຜູ້ບາງຄົນກໍເອີ້ນອີເຕ້ຍ ບໍ່ຄຽດ ຄຽດອີຫຍັງ ເຂົາເອີ້ນມັນວ່າຢາຈີຢາ ຢາເອີ້ນ ເພື່ອນ້ອງນ້ຳ ພີ່ນ້ອງເນາະ ເຈົ້າຄືບໍ່ເອົາໝວກອອກນ້ອງນ້ຳ? ເຈົ້າບໍ່ຢ້ານເປັນລົມບໍ່? ບໍ່ເປັນງ່າຍໆດອກ ຂ້ອຍເອົາໄປໂຫຼດຄລິບກ່ອນນະຈານ ໂດຍ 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 ໃຫ້ບ່າວໄລເອົາໄປກ່ອນເນາະ ແຕ່ວ່ານ້ອງເພິ່ນກໍໄປຄຸມໄຟຢູ່ໝໍນັ້ນນະເດ້ ພີ່ນ້ອງເອີຍເນາະ ກໍຍັງພາກັນໄດ້ວຽກໄດ້ງານຢູ່ເນາະ ເປັນຈັ່ງໃດຊ່ວງນີ້ນ້ອງເພັນ ນ້ອງນ້ຳ ເບິ່ງນ້ອງນ້ຳນີ້ຄືຊິເມື່ອຍແຮງຊ່ວງນີ້ເນາະ ບໍ່ຕ້ອງຖາມຫາດອກ ບໍ່ຕ້ອງຖາມດອກວ່າເມື່ອຍຫຼືບໍ່ເມື່ອຍເນາະ ເບິ່ງກໍຮູ້ແລ້ວວ່າ ງານໜັກຊ່ວງນີ້ເນາະ. ໂດຍ ໂດຍ ໄວ້ພໍ້ກັນບ່າວໄລ. ນ້ອງເພັນນີ້ກະເປັນແນວໃດຊ່ວງນີ້? ຂູດແລ້ວບໍ່ເຂົ້າ? ກະມາມື້ນີ້ບໍ່? ຂູດເບິດແລ້ວ ມື້ວານນີ້ ຂູດເບິດແລ້ວ ຂູດແລ້ວແລ້ວ. ນ້ອງນ້ຳນີ້ກະແລ້ວເບິດແລ້ວເຂົ້າເນາະ. ຍັງຢູ່ພູ ຍັງຢູ່ ເຫຼືອແຕ່ພູເນາະ. ຈັກມື້ແລ້ວຊິໄປ? ໄປຢູ່ພູເນາະ. ໄປບໍ່ນ້ອງນ້ຳ? ເດືອນ 11 ພຸ້ນ. ເດືອນ 11 ບໍ່? ໂດຍ 11 ມັນຮອດແລ້ວເດ້ ເດືອນ 11 ນີ້. 11 ລາວໃດ 11 ສາກົນບໍ່? ໂອ້ ເບິດເດືອນນີ້ພຸ້ນ. ໂອ້ ສະແດງວ່າໃສ່ເຂົ້ານັ້ນເນາະ ເຂົ້າງັນເນາະ ພີ່ນ້ອງເອີຍເນາະ. ເພາະວ່າຍັງບໍ່ໄດ້ກ່ຽວເດ້ ຢູ່ໃນນີ້ໃນເຂົ້າດໍນີ້ເນາະ ທົ່ງນີ້ເນາະ. ບໍ່ຮູ້ຈັກເຂົ້າດໍເຂົ້າງັນບໍ່ເຈົ້າ? ຮະ ບໍ່ເພັນ ບໍ່ຈັກບໍ່ເຂົ້າດໍເຂົ້າງັນ? ອ້າວ ເຂົ້າງັນກະແບບ ມັນຊິແບບບໍ່ໄດ້ກ່ຽວໄວເດ້ ກະແນມເຂົ້າດໍກະໄດ້ຮູດໄວຄືໃນນີ້ແຫຼະ ຄືທີ່ເຈົ້າອັນເວົ້ານີ້ແຫຼະ. ແຕ່ບໍ່ຮູ້ວ່າພາສາລາວເພິ່ນເວົ້າຕ່າງກັນເນາະ ກັບຊຸມເຈົ້າເນາະ. ໂອ້ ພີ່ນ້ອງເອີຍເນາະ. ເອົານ້ຳໃຫ້ເມື່ອຍແລ້ວ ຫາຜູ້ມາຊ່ອຍຊື່ຍັງເມື່ອຍ. ແມ່ນໆໆ ນັ່ງເບິດມື້ເບິດເວັນເນາະ ຫຼັງຈົນໂກ່ງພຸ້ນແຫຼະ. ໄດ້ຢູ່ບໍ່ເງິນຄ່າຈ້າງນະ? ນັບ ເອົ້າ ພໍ່ແມ່ບໍ່ໄດ້ໃຫ້ບໍ່ຄ່າຈ້າງ? ບໍ່ມີຈັກກີບ. ບໍ່ໄດ້ຈັກກີບ. ໂອ້ ໄດ້ກິນ ຊື້ເຂົ້າຊື້ປາແດກແປ້ງນົວກໍໄດ້ກິນບຸນແລ້ວ. ຊື້ປາແດກແປ້ງນົວກໍຖືວ່າໂອເຄແລ້ວເນາະ. ຊ່ອຍເຂົາ ແບບຊ່ອຍພໍ່ແມ່ເນາະ ພໍ່ແມ່ກໍເຖົ້າແລ້ວ ເຮັດແນວໃດພີ່ນ້ອງເອີຍເນາະ. ຄັນວ່າ ເຂົາລ້ຽງນີ້ ຄັນວ່າເຮົາບໍ່ເຮັດກະໃຜຊິເຮັດຕິ? ຕອນຍັງນ້ອຍເພິ່ນກະລ້ຽງເຮົາພໍແຮງແລ້ວເນາະ. ໂດຍ. ເຮົາກະຕອບແທນເພິ່ນນີ້ແຫຼະເນາະ ນ້ອງນ້ຳເນາະ. ເອົາ ພີ່ນ້ອງເອີຍເນາະ ຖືວ່ານ້ອງນ້ຳເພິ່ນກະເນາະ ຂະຫຍັນຫັ້ນແຫຼະພີ່ນ້ອງ ເວົ້າງ່າຍໆເນາະ ຊ່ອຍຄອບຄົວເນາະ. ນີ້ແຫຼະສາເຫດທີ່ວ່າລາວຍັງບໍ່ຢາກມີຄອບຄົວແຫຼະ ລາວຍັງຢາກຊ່ອຍພໍ່ແມ່ລາວຢູ່. ກໍຄືອ້າຍເຈົ້າກໍຍັງບໍ່ໄດ້ມີຄອບຄົວຫວາເນາະ? ຍັງ. ແຕ່ລະຄົນເນາະ. ຍັງເບິດ. ຍັງເບິດເນາະພີ່ນ້ອງເອີຍ. ແຕ່ວ່າບໍ່ວ່າຊິເປັນອ້າຍກົກເພິ່ນ ແລ້ວກໍເພິ່ນນີ້ ແລ້ວກໍ ແລ້ວມີໃຜອີກແດ່ທີ່ວ່າໄປເຮັດວຽກຕອນນີ້ນ້ອງນ້ຳ? ຜູ້ໜຶ່ງ. ຜູ້ໜຶ່ງໄປເຮັດວຽກຢູ່ຊາຍແດນບໍ່? ແມ່ນ ກັບອ້າຍສາວເຮັດ. ຢູ່ໄດ້ເນາະ ເພິ່ນບໍ່ໄດ້ມາເນາະ. ສະແດງວ່າໂອເຄຢູ່ ງານໂອເຄ ເພິ່ນບໍ່ໄດ້ມາ. ຈຳເປັນເດ້ ເຮົາບໍ່ໄດ້ຊິສ້າງຄອບຄົວ. ໂອ້ ບໍ່ຟ້າວ. ອາຍຸຍັງນ້ອຍນະ ອີກຢ່າງກໍບໍ່ຟ້າວ. ຢ້ານເບິ່ງກັນບໍ່ກຸ້ມບໍ່? ແມ່ນ. ແມ່ນຄວາມເນາະ ດີແລ້ວເນາະ. ເຮືອນຕົວເອງຍັງບໍ່ກຸ້ມແຮງ ໄປເອົາ ໄປມີຄອບມີຄົວນີ້ ໂອ້ ຕ້ອງພາລະຫຼາຍ ແມ່ນ ເນາະ ແບບເຮົາຍັງບໍ່ຮູ້ເດ້ ແມ່ນ ເນາະ. ເຮົາອາຍຸຍັງນ້ອຍວ່າຊັ້ນຊະພີ່ນ້ອງເອີຍ ຍັງບໍ່ໄດ້ຫຼາຍ ກໍຄືຢູ່ກັບພໍ່ກັບແມ່ນະດີທີ່ສຸດແລ້ວ ແມ່ນ ເນາະ. ແລ້ວມັນ ພໍ່ແມ່ເພິ່ນກໍຮັກເຮົາຢູ່ແລ້ວເນາະ ຖ້າໄປມີຄອບຄົວແລ້ວແລ້ວແຫຼະເນາະ ແລ້ວ ແບບວ່າລູກຄົນລະພໍ່ລະແມ່ ຖ້າບໍ່ອະລີອະລໍກໍ ມັນຊິມີແບບຜິດຖຽງກັນ ພີ່ນ້ອງເອີຍເນາະ ຊີວິດໄວລຸ້ນ ເນາະ. ຄືນ້ອງນ້ຳນີ້ຄິດຖືກແລ້ວເນາະ ລາວຍັງຢາກຢູ່ໂສດ ລາວຍັງບໍ່ຢາກມີໃຜເນາະ. ໄປຊະພີ່ນ້ອງ ໄວ້ພໍ້ກັນໃໝ່ ຢູ່ດີມີແຮງເບິດສູ່ຜູ້ຄົນເດີ. ຂອບໃຈທີ່ຕິດຕາມເດີ. ສະບາຍດີເດີນ້ອງເດີ. ໄປນ້ອງນ້ຳ ໄປນ້ອງໄມ້ ເອີຍ ນ້ອງຊາຍ ພໍ້ກັນໃໝ່ພີ່ນ້ອງ ໂດຍ.